ບໍລິສັດລາວໂທລະຄົມມະນາຄົມມະຫາຊົນ ສະຫຼຸບຜົນງານການເຄື່ອນໄຫວວຽກງານປະຈຳປີ 2022. ໃນຕອນເຊົ້າຂອງມື້ນີ້ ຢູ່ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານປະຈຳປີ ໂດຍການເຂົ້າຮ່ວມຂອງບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນກອງປະຊຸມຈາກລາວໂທລະຄົມສູນກາງ ສາຂາແຂວງທົ່ວປະເທດ ເຂົ້າຮ່ວມທັງໝົດ 262 ທ່ານ. ທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມ ໄດ້ຂຶ້ນຜ່ານບົດສະຫຼຸບຜົນງານການເຄື່ອນໄຫວວຽກງານດຳເນີນທຸລະກິດໃນປີ 2022 ແລະ ທິດທາງແຜນການໃນປີ 2023 ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານພົ້ນເດັ່ນທີ່ລາວໂທລະຄົມສາມາດຍາດແຍ່ງມາໄດ້ໃນ 1 ປີຜ່ານມາ ເປັນຕົ້ນແມ່ນ ໄດ້ລົງທຶນຂະຫຍາຍຕາໜ່າງລະບົບໂທລະຄົມມະນາຄົມ ມີມູນຄ່າທັງໝົດ 18.9 ລ້ານໂດລາສະຫະລັດ. ປັດຈຸບັນມີສະຖານີມືຖືທັງໝົດ 10,792 ສະຖານີ, ໃນນີ້ລະບົບ 2G ຈຳນວນ 1,958 ສະຖານີ, 3G ຈຳນວນ 3,303 ສະຖານີ, 4G ຈຳນວນ 4,718 ສະຖານີ, 4.5G ຈຳນວນ 780 ສະຖານີ ແລະ 5G ຈຳນວນ 33 ສະຖານີ. ປັດຈຸບັນ ສັນຍານໂທລະສັບມືຖືຄວບຄຸມໄດ້ທົ່ວປະເທດ ກວມເອົາປະຊາກອນ 75 ສ່ວນຮ້ອຍ. ທັງໝົດເຫຼົ່ານັ້ນໄດ້ກາຍເປັນປັດໄຈຫຼັກທີ່ຜັກດັນໃຫ້ລາວໂທລະຄົມສາມາດຂະຫຍາຍຖານລູກຄ້າໃໝ່ ແລະ ຮັກສາຈຳນວນລູກຄ້າເກົ່າໄວ້ໄດ້ຢ່າງໝັ້ນຄົງ. ມາຮອດປັດຈຸບັນມີລູກຄ້າໃຊ້ບໍລິການຕົວຈິງຈຳນວນ 2,652,739 ເລກໝາຍ. ໃນປີ 2022 ຜ່ານມາ ສາມາດສ້າງລາຍຮັບໄດ້ທັງໝົດ 1,661 ຕື້ກວ່າກີບ ລວມອາກອນ, ສາມາດປະຕິບັດພັນທະໃຫ້ລັດຖະບານໄດ້ທັງໝົດຈຳນວນ 191 ກວ່າຕື້ກີບ, ເຊິ່ງກວມເອົາອັດຕາສ່ວນ 13.40 ສ່ວນຮ້ອຍຂອງລາຍຮັບທີ່ລາວໂທລະຄົມປະຕິບັດໄດ້ໃນປີ 2022. ນອກຈາກນັ້ນຍັງໄດ້ປັບປຸງລະບຽບນະໂຍບາຍສະຫວັດດີການສັງຄົມຕ່າງໆ ເພື່ອຍົກສູງລະດັບຊີວິດການເປັນຢູ່ຂອງພະນັກງານໃຫ້ດີຂຶ້ນເລື້ອຍໆ. ໄປຄຽງຄູ່ກັບການດຳເນີນທຸລະກິດ ຍັງໄດ້ປະກອບສ່ວນຊ່ວຍເຫຼືອ ແລະ ໃຫ້ການອຸປະຖຳຕໍ່ອົງການຈັດຕັ້ງພັກ, ລັດ ແລະ ສັງຄົມ ເປັນມູນຄ່າ 3.4 ຕື້ກວ່າກີບ ແລະ ຍັງໄດ້ສືບຕໍ່ສະໜອງອຸປະກອນ ແລະ ສັນຍານອິນເຕີເນັດ ສຳລັບການຮຽນທາງໄກ, ກອງປະຊຸມທາງໄກຂອງອົງການຈັດຕັ້ງພັກ, ລັດຖະບານຈຳນວນໜຶ່ງ ໃນມູນຄ່າຫຼາຍກວ່າຕື້ກີບ. ສຳລັບແຜນການປີ 2023 ລາວໂທລະຄົມຈະສູ້ຊົນຮັກສາຖານລູກຄ້າເກົ່າ ແລະ ສ້າງຖານລູກຄ້າໃຫ້ໄດ້ 3 ລ້ານກວ່າເລກໝາຍ ແລະ ສ້າງລາຍຮັບໃຫ້ໄດ້ທັງໝົດ 1,600 ກວ່າຕື້ກີບ ລວມອາກອນ, ທຽບໃສ່ປີ 2022 ເພີ່ມຂຶ້ນ 9.4 ສ່ວນຮ້ອຍ, ຄາດຄະເນກຳໄລສຸດທິໃຫ້ໄດ້ 169 ກວ່າຕື້ກີບ ແລະ ຄາດຄະເນວ່າຈະສາມາດປະຕິບັດພັນທະໃຫ້ລັດຖະບານຈຳນວນ 220 ກວ່າຕື້ກີບ.